ໂອ້ ລົດໃຫຍ່ໃຜນີ້ຫາ? ປ້າ ບໍ່ເຫັນກັນຫຼາຍມື້ ອອກລົດໃຫຍ່ເນາະ. ໂພດໂພອີ່ຫຼີຊ່າງເລົານີ້. ໃຊ້ລ້າງແລ້ວບໍ່? ຄັນໃໝ່ລ້າງແລ້ວບໍ່? ໂອ້ໂທ້ ຂໍນັ່ງກະບະນີ້ເດີ. ນັ່ງອັນທາງໜ້າຄືໝູ່ໄດ໋ຂ້ອຍນະ. ເປັນຈັ່ງໃດ? ເມົາ. ຄືຮູ້ແຫຼະວັນທອງເອີຍ. ຊິຂໍນັ່ງກະບະຄືເກົ່າ. ກະບະນີ້ ນັ່ງຫຼັງຄາຊະ. ວ້າວ ດີໃຈນຳເບິດຊ່າງເລົາເດີ. ລຸ້ນນີ້ຄັນເຂົ້າແຫຼະ ຄືຢູ່ໃນເລີຍແມ່ນບໍ່? ໃສ່ລະວັງ. ຂຸດແທ່ງຫະບໍ່? ແມ່ນ. ກວ້າງເຕີບເນາະ. ແມ່ນ. ຈັກແມັດຄູນເທົ່າໃດນີ້ຫະ? 2 ແມັດຄູນ 2 ແມັດ ເພາະວ່າຄັນເຮົາເອົາກວ້າງຫຼາຍກໍບໍ່ໄດ້ນະ. ໂດຍ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ປ້າລຸງທີ່ຮັກແພງ ບ່າວພາມີເບິດສູ່ຄູ່ສູ່ຄົນເດີ ປ້າລຸງເອີຍເນາະ. ພົບພໍ້ບ່າວພາມີອີກແລ້ວພີ່ນ້ອງເອີຍ. ຕອນນີ້ເຮົາກຳລັງຊິເດີນທາງ ຫຼືວ່າຍ່າງນີ້ແຫຼະພີ່ນ້ອງເອີຍ ໄປເຮືອນແມ່ບິ້ງກ່ອນ ເພາະວ່າຊ່າງກະຢຸດຫຼາຍມື້ພີ່ນ້ອງເອີຍ. ມື້ມາມື້ບໍ່ເນາະ ຫຼາຍຄົນເຮັດນຳກັນ ຖ້າວ່າຄົນໜຶ່ງຢຸດກໍຕ້ອງຢຸດເບິດເລີຍພີ່ນ້ອງເອີຍ. ຊິທັນຢູ່ບໍ່ຂຶ້ນເດືອນ 4 ນີ້ເນາະ ປ້າລຸງເອີຍ. ເພາະວ່າຄັນບໍ່ທັນເດືອນ 4 ກໍພຸ້ນແຫຼະ ເດືອນ 6 ພຸ້ນແຫຼະພີ່ນ້ອງເອີຍ ຢ້ານຝົນຕົກຟ້າລົມເນາະ. ນີ້ ດິນຈັດສັນພີ່ນ້ອງເອີຍ ກຳລັງຊິໄປອັບເດດເຮືອນຊານໃຫ້ທາງແມ່ບິ້ງກັບພໍ່ເພັດເພິ່ນເບິ່ງເຮືອນຊານເພິ່ນພີ່ນ້ອງເອີຍ. ເອົາ ເປີດພາບມາພີ່ນ້ອງເອີຍ ຄຸ້ມບ້ານບ່າວພາມີ. ມື້ວານນີ້ໄປຊື້ນ້ຳກະຝົນຕົກພີ່ນ້ອງເອີຍ ປ້າ ເຈິກຊ້າຍເຈິກຂວາຢູ່. ໂອ້ ອັນນັ້ນກະເຮືອນອ້າຍໃຈດີເນາະພີ່ນ້ອງ ເພິ່ນຢູ່ຕ່າງປະເທດພຸ້ນແຫຼະພີ່ນ້ອງເອີຍ ລັດຄາລິຟໍເນຍພີ່ນ້ອງເອີຍ ທາງພຸ້ນແຫຼະ ທາງບ້ານແມ່ລັດແມ່ເລື່ອງພຸ້ນແຫຼະເນາະ. ເພິ່ນມີເມຍເປັນຄົນລາວພີ່ນ້ອງເອີຍ ຊິແລ້ວແລ້ວເຮືອນຊານເພິ່ນ. ໂອ້ ອັນນັ້ນກະເຮືອນຊາຍໂສດພີ່ນ້ອງເອີຍ ບ່າວພາມີ. ໂອ້ ມາໄປເຮືອນແມ່ບິ້ງນຳກັນພີ່ນ້ອງເອີຍ. ມື້ນີ້ເປີດພາບຢູ່ນອກພີ້ເນາະ ໃຫ້ເບິ່ງບັນຍາກາດກ່ອນຊິຍ່າງເຂົ້າ. ຄຶ້ມຝົນໄດ໋ພີ່ນ້ອງເອີຍ ຄືຝົນຊິຕົກແລ້ວ ເປັນໂງ່ນມາແລ້ວຝົນ ແຕ່ກໍມີແດດແດ່ປ້າລຸງເອີຍ. ເພິ່ນວ່າຊິໃສ່ຫີນບົດ ກຳລັງມາຮອດເສັ້ນໂຕນະພີ່ນ້ອງເອີຍ ເສັ້ນນັ້ນ. ຊ່າງມາຢູ່ບໍ່ມື້ນີ້ເນາະ? ເຮືອນລູກປ້າແກ້ວນີ້ຂຶ້ນແລ້ວພີ່ນ້ອງເອີຍ ຂຶ້ນຫຼາຍມື້ແລ້ວ. ຍ່າງເຂົ້າໄປຫາຊ່າງກ່ອນ. ຊ່ວງນີ້ກໍມີແຕ່ດອງພີ່ນ້ອງເອີຍ ບ່າວພາມີກໍໄປຊ່ອຍດອງເພິ່ນແດ່ ກໍມີເຮືອນຄົນຕາຍແດ່ເນາະ ກໍເລີຍວ່າບໍ່ໄດ້ຄ່ອຍຖ່າຍຄລິບປານໃດພີ່ນ້ອງເອີຍ. ຊ່ວງນີ້ຍັງຫາຂີ້ເລື່ອຍມາເຜົາຖ່ານຢູ່ພີ່ນ້ອງເອີຍເນາະ. ແນມເບິ່ງແຕ່ໄກ ໂອ້ ບັນຍາກາດດີພີ່ນ້ອງ. ເອົ້າ ຄືມີລົດໃຫຍ່ຫວາເນາະ? ບໍ່ແມ່ນລົດຊ່າງບໍ່ເນາະ ຊື້ໃໝ່. ໂອ້ ປ້າຍຫຼວງພະບາງເຟີເຈີຢູ່. ໂອ້ ລົດໃຫຍ່ໃຜນີ້ຫາ? ປ້າ ບໍ່ເຫັນກັນຫຼາຍມື້ ອອກລົດໃຫຍ່ເນາະ. ໂພດໂພອີ່ຫຼີຊ່າງເລົານີ້. ໃຊ້ລ້າງແລ້ວບໍ່? ຄັນໃໝ່ລ້າງແລ້ວບໍ່? ໂອ້ໂທ້ ຂໍນັ່ງກະບະນີ້ເດີ. ໂອ້ໂທ້ ລົດຊ່າງລາວບໍ່ນີ້ຫະ? ໂອ້ ຄິດວ່າບໍ່ເຫັນກັນຫຼາຍມື້ ອອກລົດໃໝ່ ປ້າຍເຫຼືອງເອີເຮີຢູ່. ຊ່າງລອຍພັດເປັນກະເພາະບໍ່ມື້ນີ້ຫະ? ຄືນ້ຳສີແປກໆແທ້. ນີ້ພີ່ນ້ອງເອີຍ ທີ່ເຮົາສັ່ງມາມື້ນັ້ນເນາະ. ສະບາຍດີເບິດທຸກຄົນເດີພີ່ນ້ອງເດີ. ໂດຍ ສະບາຍດີເດີ. ໂອ້ ສະບາຍດີ. ບໍ່ເຫັນກັນຫຼາຍມື້ເນາະ. ໂອ້ໂທ້ ຂໍນັ່ງນຳເດີ ຊ່າງລາວເດີ. ໄດ້ໆ ຮະ ແຕ່ວ່າຊິບໍ່ໄດ້ນັ່ງອັນທາງໜ້າຄືໝູ່ໄດ໋ຂ້ອຍນະ. ເປັນຈັ່ງໃດ? ເມົາ. ຄືຮູ້ແຫຼະວັນທອງເອີຍ. ຊິຂໍນັ່ງກະບະຄືເກົ່າ. ໂອ້ ກະບະເລີຍ. ນັ່ງຫຼັງຄາຊະ. ວ້າວ ດີໃຈນຳເດີຊ່າງລາວເດີ. ໂອ້ຍ ເລີດບຸນເນາະ. ຮະ ຢູ່ ຄິດວ່າລົດເຈົ້ານະ. ເປັນຫຍັງບ່າວຂາວຄືມາຈອດມໍເຈາະແທ້ນີ້? ເນາະ ພວກວ່າຊິຂໍອັນ ຂີ່ອັນກະບະ ລາວຕັດ ລົງມາຕັດຫຍ້າລາວ. ຂໍຈອດໄດ້ ຈອດແລ້ວ. ໂດຍ ອັນນີ້ສີໄມ້ເດ້ເນາະຊ່າງລາວ. ນີ້ລາຍໄມ້ພີ່ນ້ອງເອີຍ ເພາະວ່າແມ່ເພິ່ນວ່າລາຍໄມ້ເລີຍລູກເອີຍ ເພິ່ນວ່າ. ປູກະໂລແລ້ວບັດນີ້ເນາະຊ່າງ. ແມ່ນ. ຄືວ່າບໍ່ອັນໄປຮຽນແພດຄືເກົ່າບໍ່? ໄຄແນ່ບໍ່? ຂ້ອຍນະ? ແມ່ນ. ໄຄກິນຢາ ໄອເບິດຄືຂ້ອຍນະ ບໍ່ໄດ້ເປັນຢ່າງອື່ນ ມີແຕ່ໄອ. ຕ້ອງຝຸ່ນເບິດເລີຍນະ. ເອົາມາຈາກໃດກ່ອນນະ? ເອົາໄປເຈົ້າກ່ອນເນາະ. ເອົາເຈົ້າເລີຍ. ຝົນກໍຊິມາອີກແລ້ວເນາະ. ໃຄຢູ່ ເຮົາຢູ່ໃນຮົ່ມ ໄຄແນ່ເນາະ. ອັນນີ້ຫັ້ນກະໂລຝາເນາະພີ່ນ້ອງເນາະ ກະໂລຂ້າງ ຫຼືວ່າກະໂລແອວບໍ່ ຊ່າງອັນ ຊ່າງພຸກບໍ່? ມີແຕ່ລືມໄດ້ຊື່ລາວນີ້ ກະໂລຫຍັງເກາະເຂົາເອີ້ນນີ້ຫະ? ກະໂລຂ້າງເນາະ ທີ່ເຂົາຕິດຂ້າງມັນນີ້ເດ້. ອັນນີ້ແມ່ນກະໂລອັນນັ້ນເນາະພີ່ນ້ອງ ເປັນລາຍ ແຕ່ບໍ່ຮູ້ວ່າລາຍຫຍັງເນາະ. ບ່າວພາມີເລືອກກັບແມ່ບິ້ງພີ່ນ້ອງເອີຍ ແມ່ກໍວ່າມັກລາຍນີ້ ແລະເປັນລາຍຫຍາບໆ ພີ່ນ້ອງເອີຍ ລາຍຫຍາບໆເນາະ ມັນເພາະວ່າເຮົາຊິໃສ່ຫ້ອງນ້ຳ ລາຍຫຍາບໆ ແລະເວລາເຂົ້າແລ້ວຢ້ານມັນຊິມື່ນພີ່ນ້ອງເອີຍ ເອົາແບບນີ້ມັນຈັ່ງນັ້ນເນາະ. ເພາະວ່າເຄື່ອງທີ່ເຮົາສັ່ງມາມື້ກ່ອນຫັ້ນພີ່ນ້ອງເອີຍ ຄົບເຊັດທັງໝົດທັງມວນ ແລ້ວກໍມີອັນນີ້ນຳເນາະ ໄອ້ລາວ ອີ່ຫຍັງເກາະເພິ່ນເອີ້ນອີ່ຫຍັງເກາະນີ້ຮະ ເສັ້ນໜຶ່ງ 500 ຂອບບັນໄດ ແລ້ວກໍມີຂອບອັນຫ້ອງນ້ຳຫັ້ນເດ້ພີ່ນ້ອງ ທີ່ວ່າເພິ່ນຕິດແອວມັນຫະ ກໍ່ຂ້າງມັນແມ່ນບໍ່? ແມ່ນ. ບົວພີ່ນ້ອງເອີຍ ຈັກຊິເອີ້ນວ່າແນວໃດ. ບາດອັນນີ້ເດ້ສະ ໄອ້ລາວ ຝາເຊີລ່ານີ້ເດ້ສະ ລະແນງນີ້ ໄມ້ລະແນງ ໃຫ້ມັນຕັດກັບຫຼັງຄາເດ້. ໂດຍ. ເພາະວ່າຄັນບໍ່ຕັດແລ້ວ ຕົວນີ້ນະ ໃຊ້ພາເຮົາເລາະເບິ່ງດູຫະ. ເຈົ້າຢ່າອັນນັ້ນເດີ. ນີ້ຊິໃສ່ຂອບຕົວນີ້ ຍິງຍາວມາພີ້ນະ ໃຫ້ມັນຕັດຈາກກັນນະເດ້ ເພາະວ່າເຮົາແນມມາແລ້ວ ມັນ ເພາະວ່າອັນນີ້ເຮົາໃສ່ເນື້ອສີຄືກັນ ອັນດຽວກັນເດ້. ໂດຍ ເຮົາເບິ່ງມັນເຮັດແບບຈະລົວເລີຍຫັ້ນນະ. ໂດຍ ແລ້ວເຮົາໃສ່ຕັດຂອບມັນມາ ໃຫ້ມັນແບບສ່ວນໂຕເຮືອນກໍສ່ວນໂຕເຮືອນ ສ່ວນໂຊຂ້າງມັນກໍເປັນໂຊຂ້າງຫັ້ນເດ້. ເອົາເປັນສີນີ້ມາຕັດເນາະ. ແມ່ນ. ໂອ້ ເພາະວ່າສີນີ້ມັນຈະເຂົ້າກັນກັບພັດລົມ. ໂດຍ ທຳອິດເຮົາຈະເອົາສີຄືກັນກັບພັດລົມເລີຍ ເປັນສີຄຣີມຫັ້ນ. ໂດຍ ນະ 2 ຄູນ 4 ຫັ້ນລະວະ. ໂດຍ ໃສ່ແລ້ວເດ້ ກັບເຫຼັກທີ່ເຮົາສັ່ງມາຫັ້ນບໍ່ພໍອັນນີ້ແຫຼະພີ່ນ້ອງເອີຍ. ໂທ້ ໄປຊັ້ນເລີຍບໍ່? ລຸ້ນນີ້ຄັນເຂົ້າແຫຼະ ຄືຢູ່ໃນເລີຍແມ່ນບໍ່? ເຮົາຕ້ອງໃສ່ກຸນແຈບໍ່ນີ້ຊ່າງລາວ? ຮະ? ເຮົາຕ້ອງໃສ່ກຸນແຈບໍ່ ຫຼືໃສ່ໂສ້? ໃສ່ກະແຈນະ. ຍັງບໍ່ທັນໃສ່ເດ້ ເຊື່ອມໃສ່ຢູ່ໃນນີ້ແຫຼະ ເຊື່ອມໃສ່ຕຳຫຼັງ ໃສ່ລະຫວ່າງຢູ່ນີ້. ໄຂເບິ່ງດູເຮົາຊິເຂົ້ານີ້. ເຂົ້າມາເຮືອນຄົວ ອີ່ຫຍັງອັນນີ້ຫະ? ໃຜຊື້ຂາກ້ອງໃໝ່? ບໍ່ ເລເຊີ ຮະ? ເລເຊີ ເລເຊີຫຍັງ? ນວດ ຮະ? ເລເຊີນວດບໍ່? ບໍ່ ນີ້ ຂາເລເຊີ. ເອີ ບໍ່ຮູ້ນະ ເລເຊີກໍຄ້າຍຄືແບບຜູ້ຍິງຈັບນ້ຳທ່ຽງຫັ້ນແຫຼະ. ເອີ ໂອ້ ວ່າເລເຊີນວດນະ. ອັນນີ້ບ່ອນລ້າງຈານນີ້ແມ່ນບໍ່? ແມ່ນ. ມີແຕ່ແບກຂຶ້ນເທິງເອົາແລ້ວຕົວນີ້ເລີຍ. ກົກຢູ່ລຸ່ມບໍ່? ມື້ໃດນີ້ຊິໃສ່ນີ້ລາວ? ມື້ນີ້ແຫຼະ. ມື້ນີ້ບໍ່? ມື້ນີ້ຊ່າງລອຍກັບຊ່າງເມົາເຮັດຕົວນີ້. ຊິໃສ່ບານ. ແມ່ນ ຂ້ອຍເຮັດຢູ່ນະ. ເຂົ້າບານ ປ່ຽນອັນນະກັນເນາະ ຫຼາຍຄົນມາ ມາຄົບທີມແມ່ນບໍ່ມື້ນີ້ຫະ? ຄົບ ຄົບທີມກໍໄດ້ຫຼາຍວຽກພີ່ນ້ອງເອີຍ. ໂອ້ ວ່າລົດຂ້ອຍຕິ? ຮະ? ຄິດວ່າລົດຂ້ອຍຕິ? ໂອ້ ຄິດວ່າລົດເຈົ້າເດ້. ປົກກະຕິນີ້ຄັນເຮົາຊື້ລົດໃໝ່ແບບຊີ້ນີ້ ໄດ້ປ້າຍເລີຍບໍ່? ບໍ່ ເຮົາກໍຕົກໃຈຄິດວ່າ ເອົ້າ ຊ່າງລາວຫາກໍຊື້ລົດ ຄືຊິໄດ້ປ້າຍໄວແທ້ວະ. ຄືມາຈອດມອດເຈາະແທ້ເນາະ ຈອດມອດ ຄືເລີຍວະ. ຂອງມັນນີ້ເຂົາເຈົ້າຄືໄດ້ ໄດ້ ວັນທອງໄດ້ບໍ່ໂຕນັ້ນນະ ມື້ນະ ຫຼືວ່າເຈົ້າຊື້ຕຳຫຼັງບໍ່? ໂຕໃດ? ເຊັດກໍແວ່ນນີ້. ໂອ້ ໄດ້ແຕ່ນ້ຳຢາ ນ້ຳຢາບໍ່? ຍັງແຕ່ອັນນັ້ນແຜ່ນອັນນັ້ນ ຕ້ອງອັນເອົານ້ຳຢາມາເຊັດບໍ່ ໄອ້ເລົາ? ແມ່ນ ຫຼັງຈາກເຮົາເຊັດ ເອົາແຜ່ທຳມະດາເຊັດແຫຼະ ນ້ຳຢາມາເຊັດເລີຍ. ໂດຍ ກັບອັນນັ້ນໜັງສືພິມ ໜັງສືພິມຍັງບໍ່ທັນໄດ້. ເອົາມາເຮັດຫຍັງວັນທອງ? ເອົາມາເຊັດນີ້. ຕ້ອງເປັນໜັງສືພິມບໍ່? ແມ່ນ. ຄັນເຮົາເອົາແຜ່ນມາ ລາຍ ລາຍບໍ່ໃຫ້. ອັນນີ້ແມັດ 50 ບໍ່? ແມ່ນ. ທາງລຸ່ມແມັດ 20 ເນາະ. ແມ່ນ. ທາງເທິງແມັດ 50. ບັດນີ້ສີເຮົານີ້ມັນຊິພໍຢູ່ບໍ່ ໄອ້ເລົາ? ສີໂຕນີ້ບໍ່? ບໍ່ ອັນສີອັນທາອັນເຫຼັກຫະ. ບໍ່ພໍ. ບໍ່ພໍ. ແມ່ນ ບໍ່ພໍໂຕນີ້ແຫຼະ. ໂດຍ. ແລ້ວກໍມັນມີ ເຮົາຍັງຊິເກັບເລັກໆນ້ອຍໆເດ້. ໂດຍ. ເພາະວ່າມັນເປັນຮອຍທີ່ວ່າປູນຟົ້ງໃສ່ກະເດັນໃສ່ເນາະ. ແມ່ນ ວ່າເຊັດ ຄືໂຕນີ້ກໍຍັງຊິໄດ້. ໂດຍ ໂດຍ. ກັບອັນນີ້ແຫຼະ ຄັນວ່າກູ້ກະໂລແລ້ວໂຕນີ້ນະ ຊິໄດ້ ເພາະວ່າປັດຈຸບັນນະບລັອກເຮົາເບິດແລ້ວນະ. ບລັອກບໍ່? ແມ່ນ ໂຕຊິມາກັ້ນໂຕນີ້ເດ້ ກັ້ນຫ້ອງນີ້ລະ ເພາະວ່າໄດ້ກັ້ນກ່ອນຈັ່ງປູກະໂລຫັ້ນນະ. ກັ້ນກ່ອນຈັ່ງປູກະໂລ. ແມ່ນ ຄັນເຮົາປູກະໂລແລ້ວເຮົາມາກັ້ນແລ້ວມັນບໍ່ຢາກຢູ່. ໂດຍ. ເດ ຊັກໂຄກເນາະ ບ່ອນນີ້ເນາະ ບ່ອນທໍ່ແລກນີ້. ໄປຫັ້ນກໍໂຊນອາບນ້ຳແມ່ນບໍ່? ແມ່ນ. ພາະວ່າເຮົາຊິກໍ່ປະມານນີ້ເດ້ ໄປຈົ່ງແຕ່ຊ່ອງເຂົາແມ່ນບໍ່ ບ່ອນອາບນ້ຳ? ແມ່ນ ຈົ່ງມາພີ້. ແລ້ວກະຂຸດອັນນີ້ຫວານ ໂດຍ ຂຸດຕົວຢູ່ນອກນະ. ຂຸດແທ່ງນະບໍ່? ແມ່ນ. ກວ້າງເຕີບເນາະ. ແມ່ນ. ຈັກແມັດຄູນເທົ່າໃດນີ້ຮະ? 2 ແມັດຄູນ 2 ແມັດ ເພາະວ່າຄັນເຮົາເອົາກວ້າງຫຼາຍກໍບໍ່ໄດ້ຫັ້ນນະ. ໂດຍ ໂອ້ ກວ້າງເຕີບໄດ໋ເນາະ. ແມ່ນ. ບັດນີ້ເສົາ ເຮົາຊິເອົາເສົານັ້ນເລີຍບໍ່? ອີງຕາມໄດ໋ໂຕນີ້ ເພາະວ່າຄັນເອົາເສົານັ້ນກໍໄດ້ ແຕ່ວ່າມັນຕ່ຳຊັ້ນເສົາ ຄັນເສົາໂຕທີສາມນັ້ນໄດ້ຢູ່ ແຕ່ວ່າຕໍ່ເອົາກໍໄດ້ຢູ່. ໂດຍ. ນະ ຄັນວ່າເອົາເລີຍກໍ ນີ້ແຫຼະວ່າຊິຖາມຢູ່ວ່າ ໂອ້ຍ ລາວມາ ດຽວຖ້າຖາມແມ່ກ່ອນ. ແມ່ນ. ຄັນເສົາສູງນີ້ຈັກວ່າໂອເຄບໍ່ຈັກເນາະອ້າຍ? ນີ້ຄັນຊ່ຳໂຕນີ້ນະໄດ້. ໂຕນີ້ຫາແມັດເທົ່າໃດນີ້ຫະ? 4 ແມັດ. 4 ແມັດ. ໂຕນີ້ໂຕສາມອັນນີ້ 3 ແມັດ. 3 ແມັດກໍເພື່ອຝັງລົງອີກກໍຍັງ 2 ແມັດປາຍແມ່ນບໍ່? ແມ່ນ. ອັນນີ້ກໍສົມມຸດເຮົາຝັງລົງກໍເຫຼືອຢູ່ 3 ແມັດກວ່ານະ. ໂດຍ. ບັດນີ້ ອັນນີ້ເດ້ຊະ ຈັກແມັດເກາະ? ໂຕນີ້ນະ 3 ແມັດ. 3 ແມັດ. ໂຕສາມອັນ. ເພາະວ່າອັນທາງເທິງຫັ້ນແມ່ເພິ່ນຊິຍ້ອງແທ່ງນ້ຳໄວ້ແມ່ນບໍ່? ແມ່ນ. ແຕ່ທາງລຸ່ມແຫຼະ ຫ້ອງນ້ຳ ຫ້ອງນ້ຳ. ແມ່ນ. ເພາະວ່າເຮົານະເວົ້າກັບແມ່ເພິ່ນຈັ່ງຊີ້ຕອນນັ້ນນະວ່າ ຖ້າວ່າໃສ່ແທ່ງແລ້ວແບບຊື້ໄດ້ສົ່ງມາ ກໍເຮົາບໍ່ຈຳເປັນຕ້ອງເຮັດສູງກໍໄດ້ແມ່ນບໍ່? ແມ່ນ. ເຮົາພຽງແຕ່ວ່າຊ່ຳມັນພໍດີງາມຫັ້ນນະ. ໂດຍ. ພໍດີງາມຫ້ອງນ້ຳລຸ່ມນີ້ ເພາະວ່າຫ້ອງນ້ຳລຸ່ມນີ້ມັນມີແອວເດ້ ຊິກໍ່ແອວຂຶ້ນ ບໍ່ ໃຫ້ມັນມີແອວສູງ ມັນກໍຍັງຕ່ຳຄືເກົ່າແມ່ນບໍ່? ແມ່ນ. ເຮົາເຮັດ ບາງເທື່ອຊິເຮັດບັນໄດ ຄັນໄດເດ້ ຄັນໄດລົງ ຍ່າງຂຶ້ນຍ່າງລົງເອົາ. ໂດຍ. ເພາະວ່າຄັນເຮົາເຮັດພຽງເລີຍມັນຈະ ດິນຕ່ຳ ມັນຕ່ຳແລ້ວມັນບໍ່ງາມກັບຊົງໂຕນີ້ ແຕ່ວ່າຄັນເອົາເສົານີ້ກໍໄດ້ ເຮົາຈະບໍ່ເຮັດແອວສູງ ພຽງທຳມະດາຫັ້ນນະ. ໂດຍ. ເຮັດສຳຄັນໜຶ່ງນີ້ແຫຼະ. ຄັນມັນ ແລ້ວເຮົາຖົມດິນອີກເນາະ. ສົມມຸດຄັນເສົາ 4 ແມັດນີ້ ເຮົາຈະໄດ້ກໍ່ແອວຂຶ້ນສູງ ຄວາມໝາຍມັນຫັ້ນນະ. ໂດຍ. ຄັນຊັ້ນມັນຊິບໍ່ສົມສ່ວນເດ້ ຫ້ອງນ້ຳມັນຊິເຮັດຕ້ອງຍ່ອງຂຶ້ນນັ້ນເດ້. ແຕ່ວ່າບໍ່ທັນເຮັດແມ່ນບໍ່ ຕ້ອງຖາມແມ່ເພິ່ນກ່ອນເນາະ. ແມ່ນ. ໂດຍ. ແຕ່ວ່າບໍ່ຈຳເປັນຕ້ອງຂຶ້ນສູງ ເພາະວ່າຊິເຮັດໄດ້ຊົງເລີຍ ຄືຂອງເຈົ້າ ຂະໜາດຕັ້ງຢູ່ລຸ່ມມັນຍັງຊົງໄດ້ຫັ້ນນະ. ນີ້ເສົາ 3 ແມັດເນາະ ອັນນີ້ ອັນນີ້ 4 ແມັດ. ແຕ່ວ່າຄັນ 3 ແມັດເລີຍນີ້ ເຮົາບໍ່ໄດ້ຕໍ່ ມີແຕ່ວ່າໄດ້ຕັດໂຕນີ້ຫັ້ນນະ. ແນວນັ້ນ. ແລະອັນ ເຮົາຊິບໍ່ໄດ້ຊື້ເສົາມາເພີ່ມອີກ ເອົາແຕ່ຈຳນວນນີ້ເນາະ. ແມ່ນ. ດຽວຖາມເພິ່ນກ່ອນ ເພາະວ່າຄັນເຮົາເວົ້າຄືອັນຈະເວົ້າຫັ້ນ ເສົາເຮົາກໍມັນຊິເຫຼືອເນາະ. ແມ່ນ. ເຫຼືອແລ້ວເຮົາກໍບໍ່ໄດ້ໃຊ້ຫຍັງແມ່ນບໍ່? ແມ່ນ. ເພາະວ່າໂຕນີ້ນະ ຄັນວ່ານະ ພໍດີເລີຍ. ໂດຍ. ພໍດີງາມເລີຍນະ ເຮົາເຮັດຫ້ອງນ້ຳໂຕ 3 ແມັດນີ້. ໂດຍ ໂດຍ. ມັນເຫຼືອຢູ່ 2 ແມັດເດ້ ສົມມຸດ ມັນກໍພໍດີງາມ. ໃຈເຮົາກໍວ່າຢາກເຮັດເລີຍຫັ້ນແຫຼະ ແຕ່ຕ້ອງຖາມແມ່ເພິ່ນກ່ອນເນາະ. ແມ່ນ ຖາມເພິ່ນກ່ອນ. ເສົາກໍຢ້ານມັນເຫຼືອແມ່ເອີຍເນາະ ແຕ່ຊ່າງເພິ່ນຫາກມີວິທີດອກເນາະ ຊ່າງເນາະ ເຮັດແບບໃຫ້ມັນຈົບງາມເນາະ. ແມ່ນ. ອັນນີ້ກໍເຮົາອາໄສວ່ານ້ຳມັນມາແຕ່ພຸ້ນເລີຍເດ້. ໂດຍ. ມັນຢູ່ຊື່ກັນເລີຍນີ້ ຊື່ກັນ. ແມ່ນຫັ້ນແຫຼະ. ທຳອິດວ່າຊິເຮັດນ້ອຍ ພັດເຮົາຄາດກະວ່າຫ້ອງນ້ຳເລີຍເດ້ ມັນກໍເຮັດຊ່ຳພໍດີງາມເລີຍ ແທ່ງນ້ຳມັນນະ. 2 ຄູນ 2. ແມ່ນ. ຄັນວ່າມີແຕ່ແທ່ງນ້ຳ ເຮັດນ້ອຍຊ່ຳນັ້ນກໍໄດ້. ໂດຍ. ແມ່ນແຫຼະ ເພື່ອແບບເຮົາຢາກຂຶ້ນໄປເບິ່ງທາງເທິງຫັ້ນນະ. ແມ່ນ. ຄືຄວາມໝາຍຢາກຂຶ້ນໄປເບິ່ງ ນ້ຳມັນໄຫຼສະດວກສະບາຍບໍ່. ມັນເຮົາເຮັດໃຫຍ່ແຫຼະ ເປັນຫ້ອງອາບອີ່ຫຍັງກໍໄດ້ຢູ່ນີ້. ແມ່ນ. ແບບຫ້ອງນ້ຳ ມີຫ້ອງນ້ຳນອກນຳ ພີ່ນ້ອງເອີຍ ສະດວກສະບາຍແດ່ ເວລາແຂກຄົນມາເນາະ. ແຂກຄົນມາເຂົາກໍອາບຢູ່ນອກນັ້ນແຫຼະ ຄິດວ່າ. ໂດຍ. ແລະພື້ນທີ່ນີ້ກໍຍັງໂລ່ງຢູ່ເນາະ. ໂລ່ງ ໂລ່ງກວ້າງຢູ່ ພີ່ນ້ອງເອີຍ. ຮອດບໍ່ 4 ແມັດ ອ້າຍລາວ 4 ແມັດ 5 ແມັດບໍ່? 4 ແມັດ. ປະມານ 4 ແມັດເນາະ ຈາກເຮືອນຫັ້ນມາຮົ້ວນີ້ ກໍຖືວ່າຍັງ ພື້ນທີ່ມານີ້ນະ 4 ແມັດປາຍ. ໂດຍ. 4 ແມັດ 5 ຫ້ອງ 3 ແມັດກໍໄດ້ຢູ່ດອກ. ໂດຍ. ເພາະວ່າໂຕນີ້ເຮົາ ຄັນເຮົາຈົ່ງໄວ້ເປັນຕະຄອງນ້ຳເລີຍກໍໄດ້ ໂຕນີ້ຫັ້ນນະ. ແມ່ນ. ສົມມຸດທາງນີ້ກໍເປັນກຳແພງ ທາງນີ້ເປັນຫ້ອງນ້ຳ ກໍເປັນຕະຄອງໄລ່ເລີຍກໍໄດ້. ແມ່ນ. ວ່າສົມມຸດວ່າກຳແພງເນາະ ທາງນີ້ເນາະ ແມ່ນ ກໍຍັງມີຫ້ອງນ້ຳຢູ່ ກໍຍັງຈົ່ງຫ້ອງນ້ຳ ສະກອງນ້ຳຫຼາຍ ເພາະວ່າເສົານີ້ມັນກໍບໍ່ໄດ້ຈຸພຸ້ນດອກ ມັນກໍຈະຢູ່ລະຫວ່າງນີ້ແຫຼະ ມັນຢູ່ລະຫວ່າງກາງຄຸມນີ້ ເສົາມັນຈະຢູ່ຊື່ໂຕນີ້ ວ່າເສົາເຮົານະພີ່ ແຕ່ກໍຂຸດເຜື່ອໄວ້ເນາະ ແມ່ນ ຕີນມັນເດ້ ຕີນເສົາ ໂດຍ ເພາະວ່າມາມື້ວານນີ້ມັນກໍມາບໍ່ໄດ້ຄົບທີມເດ້ ກໍເລີຍເຮັດໂຕນີ້ ໂດຍ ມີແຕ່ແບບນັ້ນແຫຼະ ໂດຍ ໂດຍ ເຂົ້າໄປໃນກ່ອນ ໂດຍ ປູກະໂລກັນບາດ ຖ່າຍແມ່ເບິ່ງພີ່ນ້ອງເອີຍ ຖ້າວ່າເຮົາເອົາເສົາອັນນີ້ ເຮົາກໍຊິບໍ່ໄດ້ຊື້ ແລະເຮົາກໍຊິບໍ່ໄດ້ສິ້ນເປືອງໄປອີກເນາະ ຊ່າງລອຍ ເພາະວ່າເສົາເກົ່າເຮົາຍັງ ພີ່ນ້ອງ ມີແຕ່ຕັດເສົາຍາວ 4 ແມັດຫັ້ນ ໃຫ້ເປັນ 3 ແມັດ ຄືກັບສາມເສົາຫັ້ນ. ຊ່າງລອຍຫາກມີວິທີຂອງເພິ່ນດອກ ຫຼັກການຂອງຊ່າງເນາະ ແນວສາຍາຊ່າງແຕ່ງຢູ່ແລ້ວ. ຄ້າຍຄືແນວອັນລົດໄຂມັນເນາະ ວັນທອງ ຕົວໃດ? ອັນນີ້ແຫຼະຫວາ ຄ້າຍຄືແນວອັນນ່າໄຂມັນຫັ້ນເດ້ ໃນສູນຄວາມງາມນະ ບໍ່ເຫັນບໍ່? ຂອງດູດໄຂມັນເນາະ ໂດຍ ເອົາໄປທາງໃດເດີ ເອົານ້ຳໄປທາງນັ້ນ. ເພາະວ່າອັນນີ້ຫັ້ນ ເຮົາເຮັດ ເຮົາໃຊ້ເຮັດຫຍັງແດ່ລາວ? ມັນຈັບລະດັບມັນເດ້ ເພື່ອມັນທຽບກັນເດ້ ໂອ້ ມັນຈະສະເໝີກັນ ກະໂຫຼຈະບໍ່ສູງບໍ່ຕ່ຳ. ໂດຍ ໂດຍ. ເພາະວ່າລາຍອັນນີ້ພີ່ນ້ອງເອີຍ ຊິໄດ້ໃສ່ທັງຫ້ອງນອນນີ້ ແລ້ວກະຫ້ອງໂຖງນອກຫັ້ນເນາະ ແລ້ວກະທາງເຮືອນຄົວ ເຂົ້າກັນເນາະຊ່າງລາວ ລະຫວ່າງອັນສີນີ້ກັບສີເຮືອນເນາະ. ແມ່ນ. ເຂົ້າກັນເດ້ພີ່ນ້ອງ ເພາະວ່າໄມ້ ລາຍໄມ້ຄືກັນ. ໄອຕະຫຼອດ. ກິນຂີງແລ້ວຕົ້ມນ້ຳຂີງກິນ. ເພາະວ່າອັນກະໂຫຼໜ້າໃຫຍ່ແບບຊີ້ ເຮົາໃສ່ເປັນປູນກາວພີ່ນ້ອງ ມັນຈັ່ງແໜ້ນຄັກເນາະ. ແມ່ນ ປູນກາວກະເຮົາປະສົມເອົາ ເພາະວ່າ ໂດຍ ປະສົມກັບປູນເຮົາທຳມະດານີ້ແຫຼະພີ່ນ້ອງ. ແມ່ນ ມັນຈັ່ງບໍ່ເປືອງຫັ້ນນະ ເພາະວ່າມັນນຸ້ມນວນດີ. ກຽງນີ້ເປັນຮ່ອງເນາະ. ກຽງສະເພາະທີ່ ຄັນຊິວ່າຊ່າງເນາະ ກໍຮູ້ເບິດພີ່ນ້ອງເອີຍ. ເຮົານີ້ບໍ່ຮູ້ເດ້ ເຮົາບໍ່ແມ່ນຊ່າງ ແລະ ຫຼັກການຂອງຊ່າງພີ່ນ້ອງເອີຍ ກໍບໍ່ຄືກັນເນາະຊ່າງລາວ. ແມ່ນ. ແຕ່ລະບາງບ່ອນ ແຕ່ລະທ່ານກໍບໍ່ຄືກັນພີ່ນ້ອງເອີຍ. ອັນນີ້ເພິ່ນຈັບລະດັບໃຫ້ແໜ້ນ. ໄດ້ບໍ່ໄປຫາອັນດັກແດ້ວານນີ້? ໄດ້ໜ້ອຍໜຶ່ງ ມັນບໍ່ທັນເປັນ. ສາກ ຈັກເລີຍ ຢູ່ໃນບ່ອນອັນນັ້ນ ມັນຈະເອົາເຈົ້າໄວ້ອັນນັ້ນເດ້. ເຫຼັກເຮົານີ້ພໍເນາະອ້າຍລາວ? ຕົວໃດກໍ? ເຫຼັກເຮົານະພໍແມ່ນບໍ່? ເຫຼັກອັນຈອດອັນໃສ່ເຮືອນຄົວນະພໍບໍ່? ແມ່ນ ພໍແລ້ວ. ມີແຕ່ ນີ້ລາຍນີ້ໄດ໋ພີ່ນ້ອງເອີຍ ວ່າສັ່ງເພິ່ນເອົາມາວານນີ້ພີ່ນ້ອງເອີຍ. ຈຸ່ມນ້ຳໄປດິເນາະ. ຫຶ? ຈຸ່ມນ້ຳໄປດິ. ຈຸ່ມແລ້ວ. ນ້ຳກ່ອນແມ່ນບໍ່? ແມ່ນ. ມັນຈະບໍ່ຫ່າວ. ນີ້ ໂອ້ ງາມເນາະ. ເບິ່ງໃນຮ້ານຄືວ່າບໍ່ໄດ້ງາມປານນີ້. ເອົາແກັດຈະລົງມາທາງຫຼັງ ວ່າເອົາແກັດຈະລົງມາຄ້ຳໄວ້ຢູ່ໃນການຖອດໃສ່ຄືເກົ່າ. ເພາະວ່າອັນນີ້ຫັ້ນ ເວລາຖືກນ້ຳມັນກໍບໍ່ມື່ນໄອ້ລາວເອີຍ ມັນເປັນຫຍາບໆເນາະ ຫຍາບໆແດ່ ແຕ່ກໍບໍ່ຫຍາບເກີນພີ່ນ້ອງ ໃຫ້ສັງເກດເບິ່ງນີ້ເນາະ. ຄີນແລ້ວນີ້ ປ່ຽນໃໝ່. ເຮົາ ເຮົາຊື້ມາເຜື່ອຢູ່. ຫີນບໍ? ພໍດີປາໄວ້ໃສ່ໝໍ້ແຂງນະ ເຮົາເກັບ ຕັດໄວ້ໃສ່ຂ້າງມັນ. ໂອ້ ແຕກເຄິ່ງແລ້ວເນາະ. ເອົາມາຕອກໃສ່ງານ. ພວກກະຫຼອກກະໂຫຼນີ້ ຊ່າງເພິ່ນສັ່ງມາຄຳນວນໃຫ້ແລ້ວພີ່ນ້ອງເອີຍ ເພາະວ່າທີ່ເຮົາສັ່ງເຄື່ອງມາມື້ກ່ອນ ເພາະວ່າເບິດເລີຍພີ່ນ້ອງເອີຍເນາະ ສັ່ງມາພວກກະຫຼອກກະໂຫຼ ທັງເທິງທັງລຸ່ມ ວັນທອງໄລ່ໃຫ້ເນາະ. ນີ້ຖ່າຍອັນນີ້ໃຫ້ແມ່ເພິ່ນເບິ່ງ ຄືວ່າກວ້າງເຕີບເດ້ແມ່ເອີຍ ຫ້ອງນີ້ເນາະ ຫ້ອງນີ້ກໍກວ້າງ. ອັນນີ້ຫັ້ນເປັນລວມເບິດຫ້ອງໂຖງຫ້ອງອີ່ຫຍັງເລີຍພີ່ນ້ອງເອີຍ ເພາະວ່າຊ່າງເພິ່ນຄຳນວນກະໂຫຼໃຫ້ລວມເບິດເລີຍເນາະ. ຫ້ອງນີ້ກໍຊິປູເປັນກະໂຫຼ ນີ້ກໍເປັນຫ້ອງໂຖງ ກໍຊິປ່ອຍເລີຍພີ່ນ້ອງເອີຍ. ອັນນີ້ບໍ່ໄດ້ໃສ່ເພດານເນາະ. ດຽວເຮົາຊິຂຶ້ນເບິ່ງທາງເທິງກ່ອນພີ່ນ້ອງເອີຍ. ບ່າວຂາວເພິ່ນມາຕັດຫຍ້າສວນເພິ່ນພີ່ນ້ອງເອີຍ ທີ່ໃກ້ກັບບ່າວພາມີຫັ້ນແຫຼະ. ເນາະ ເຮືອນແມ່ນີ້ບັນຍາກາດດີພີ່ນ້ອງເອີຍ. ຖ້າວ່າເພິ່ນປູທາງຫີນບົດນີ້ ນັ່ງຈິບກາເຟເນາະພີ່ນ້ອງ ຕອນເຊົ້າໆ ແດດອ່ອນໆ ພີ່ນ້ອງເອີຍ ເຊົ້າໆ ຄຶ້ມໆ ແບບຊີ້. ຖະໜົນຫົນທາງກໍງາມເດ້ ແຕ່ວ່າງາມພີ່ນ້ອງເອີຍ. ຊ່ວງນີ້ຍາມຝົນກໍຢາກໄປຍາກແດ່ ເພາະວ່າເພິ່ນກຳລັງຊິໃສ່ຫີນບົດເນາະ. ເຮືອນບ່າວຂາວ ໂອ້ນ ເຮືອນ ໃກ້ເຮືອນແມ່ບິ້ງພີ່ນ້ອງເອີຍ. ກຳລັງຂຶ້ນໂຄງຊົງປັ້ນຢາ ອີກຫຼັງນັ້ນກໍງາມເນາະ ງາມຄົນລະແບບພີ່ນ້ອງເອີຍ ກັບເຮືອນແມ່ເຮົາ. ອັນນີ້ກໍງາມພີ່ນ້ອງເອີຍ ງາມເປັນສະໄຕຂອງບ້ານສວນ ແບບບ້ານໄມ້ເນາະ. ຖ້າໃສ່ດອກໄຟທາງເທິງນີ້ພີ່ນ້ອງເອີຍ ກະຊິປະມານສີ່ດອກເນາະ. ຖ້າວ່າເປັນດອກທີ່ວ່າໃສ່ຢູ່ໃນຫ້ອງນອນຫັ້ນພີ່ນ້ອງເອີຍ ທີ່ວ່າເປັນຫຼຸມລົງມາຫັ້ນເນາະ. ຖ່າຍໃຫ້ແມ່ເພິ່ນເບິ່ງ. ທາງນອກນີ້ອາດຈະປະມານຫົກພີ່ນ້ອງເອີຍ ຫົກດອກ ທາງຫ້ອງໂຖງ. ຫ້ອງນີ້ສ່ຳກັນເບິດເລີຍ ລະຫວ່າງສອງຫ້ອງນອນນີ້ເນາະ. ຊິປະມານສີ່ດອກ ຫ້ອງນີ້ ສອງຫ້ອງກໍແປດດອກພີ່ນ້ອງ. ເພາະວ່າເຮົາໃຫ້ຊ່າງເພິ່ນຄຳນວນເບິ່ງແລ້ວພີ່ນ້ອງເອີຍ ລະຫວ່າງກະໂຫຼທາງລຸ່ມ ແລະກະເທິງເນາະ. ຫ້ອງນີ້ຈະໃສ່ເພດານພີ່ນ້ອງເອີຍ. ແລ້ວກໍຍັງຊ່ອງລົມອີກ ເຮົາຊິໄດ້ສັ່ງມາເພີ່ມ. ໄປ ໂອເຄ ພີ່ນ້ອງເອີຍ ຈັ່ງໃດຄລິບນີ້ກໍຂອບບຸນຂອບຄຸນຫຼາຍໆເດີເນາະ ພໍ່ກັບແມ່ຢູ່ທາງຕ່າງປະເທດພຸ້ນແຫຼະ ທີ່ວ່າໄດ້ມອບວຽກມອບງານໃຫ້ລູກເບິ່ງແຍງໃຫ້ເນາະ ຂອບບຸນຂອບຄຸນຫຼາຍໆ. ມາກໍຕົກໃຈພີ່ນ້ອງເອີຍ ຄິດວ່າຊ່າງເລົາເພິ່ນອອກລົດໃໝ່ ແຕ່ກະດີໃຈນຳເພິ່ນເນາະພີ່ນ້ອງ ທີ່ເພິ່ນໄດ້ອອກລົດໃໝ່ແລ້ວພີ່ນ້ອງເອີຍ ແຕ່ເປັນສີດຳຂອງຊ່າງເລົາເນາະ ມື້ວານນີ້ພີ່ນ້ອງເອີຍ. ແຕ່ອັນນີ້ລົດບ່າວຂາວເພິ່ນມາຈອດໄວ້ພີ່ນ້ອງເອີຍ ວ່າເພິ່ນຕັດຫຍ້າຂ້າງເຮືອນບ່າວພາມີຫັ້ນເນາະ. ໂດຍ ໄປ ສຳລັບຄລິບນີ້ພີ່ນ້ອງເອີຍ ຂອບບຸນຂອບຄຸນແມ່ປ້າພໍ່ລຸງ FC ເນາະ ທີ່ຮັກແພງບ່າວພາມີເບິດສູ່ໆສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ກັນຄລິບໜ້າພີ່ນ້ອງ ສຳລັບຄລິບນີ້ໄປແລ້ວ ປ້າລຸງເອີຍ ສະບາຍດີ ສະບາຍດີ.